ວັນທີ 13 ມິຖຸນາ 2025 ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງການຈັດຕັ້ງປະຈຳປີ 2024 ແລະ ວາງທິດທາງປີ 2025. ກອງປະຊຸມໂດຍການເປັນປະທານຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາສະຫາຍຄະນະປະຈຳພັກ, ຄະນະໜ່ວຍພັກຮາກຖານ, ຄະນະກົມ, ສະຖາບັນ, ກອງວິຊາການ, ຜູ້ອຳນວຍການລັດວິສາຫະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຄືນການຈັດຕັ້ງປະຕິບັດທິດທາງ ກໍຄືຄາດໝາຍວຽກງານກໍ່ສ້າງພັກ, ພະນັກງານວາງອອກໃນປີຜ່ານມາໃຫ້ເລິກເຊິ່ງ, ຖືກກັບຄວາມເປັນຈິງ ແລະ ມີຄວາມເປັນເອກະພາບສູງຕໍ່ກັບໝາກຜົນທີ່ຍາດມາໄດ້ ເພື່ອສືບຕໍ່ເສີມຂະຫຍາຍ, ຍົກໃຫ້ເຫັນເຖິງຈຸດພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງປັບປຸງແກ້ໄຂ, ຊອກໃຫ້ເຫັນສາເຫດ ແລະ ເຫດຜົນ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນີ້ກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງພາວະວິໄສ ຕໍ່ທິດທາງຄາດໝາຍ ແລະ ໜ້າທີ່ວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງທີ່ຈະຕ້ອງສູ້ຊົນຈັດຕັ້ງປະຕິບັດໃນປີຕໍ່ໜ້າ. ແນໃສ່ປັບປຸງກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອຍົກສູງຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກເຮົາໃນເງື່ອນໄຂໃໝ່. ປະຕິບັດການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງໃນວຽກງານພັກ, ພະນັກງານໃຫ້ເປັນຮູບປະທຳຕົວຈິງ, ຮັບປະກັນໃຫ້ຖັນແຖວພະນັກງານ, ສະມາຊິກພັກມີຄວາມໜັກແໜ້ນ ເພື່ອສືບຕໍ່ເປັນພະນັກງານສືບທອດປ່ຽນແທນໃນທຸກຕຳແໜ່ງງານ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເອກະສານມູນເຊື້ອ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ 25 ມີນາ 1955 ຫາ 25 ມີນາ 2025 ແລະ ເອກະສານສຳຄັນຂອງພັກຂອງຊາດຕື່ມອີກ.